ໄດ້ມີການສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ້ນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການຊ່ວຍເຫຼືອລ້າຈາກມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນຂອງຮົງກົງ ສາທາລະນະລັດປະຊາຊົນຈີນ. ພິທີສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ້ນ ຈັດຂຶ້ນໃນຕອນແລງວັນທີ 9 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ທ່ານ ຫຼຽງ ເຈິນຢິງ ຮອງປະທານສະພາທີ່ປຶກສາການເມືອງແຫ່ງສາທາລະນະລັດປະຊາຊົນຈີນ, ປະທານມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຮົງກົງ ສາທາລະນະລັດປະຊາຊົນຈີນ, ມີລັດຖະມົນຕີກະຊວງສາທາລະນະສຸກ, ທ່ານເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຫຼຽງ ເຈິນຢິງ ປະທານມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຮົງກົງ ສາທາລະນະລັດປະຊາຊົນຈີນ ມີຄວາມເຫັນວ່າ ມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ໄດ້ສຳເລັດການຈັດຕັ້ງປະຕິບັດໂຄງການລົບລ້າງພະຍາດແກ່ນຕາຂຸ້ນຢູ່ ສປປ ລາວ. ມູນນິທິໄດ້ຈັດພິທີສະເຫຼີມສະຫຼອງຜົນສຳເລັດທີ່ນະຄອນຫຼວງວຽງຈັນ ວັນທີ 9 ພຶດສະພາ ແລະ ໄດ້ຮ່ວມກັບກະຊວງສາທາລະນະສຸກ ປະກາດລົບລ້າງກໍລະນີຄົນເຈັບພະຍາດແກ່ນຕາຂຸ້ນທີ່ຍັງບໍ່ທັນຮັບການປິ່ນປົວຢູ່ນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ. ນັບແຕ່ເດືອນກັນຍາປີ 2022 ເປັນຕົ້ນມາ, ມູນນິທິໄດ້ສົ່ງທີມການແພດ 10 ຊຸດ ແລະ ພະຍາບານການແພດ 73 ຄົນ, ລວມ 84 ຄົນ ເພື່ອດຳເນີນການກວດຕາໃຫ້ປະຊາຊົນ 6,500 ກວ່າຄົນ, ສຳເລັດການຜ່າຕັດ 5,768 ກໍລະນີ. ຈາກຜົນສຳເລັດດັ່ງກ່າວ ເຮັດໃຫ້ລາວເປັນປະເທດທຳອິດໃນທົ່ວໂລກ ທີ່ມູນນິທິໄດ້ສຳເລັດເປົ້າໝາຍການລົບລ້າງຄົນເຈັບພະຍາດແກ່ນຕາຂຸ້ນ ໂດຍໃຊ້ເວລາໃນການຈັດຕັ້ງປະຕິບັດໂຄງການ 6 ປີ ແລະ ນີ້ກໍເປັນການແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ. ຈະສືບຕໍ່ນຳກຳລັງໃໝ່ມາສູ່ການລົງເລິກສ້າງຄູ່ຮ່ວມຊະຕາກຳລາວ-ຈີນໃນຍຸກສະໄໝໃໝ່ ໂດຍຜ່ານການຮ່ວມມືໃນຂະແໜງການແພດ ແລະ ສາທາລະນະສຸກ. ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ມີຄວາມເຫັນໃນການສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ້ນຄັ້ງນີ້ວ່າ, ພັກລັດຖະບານຕີລາຄາສູງຕໍ່ການຊ່ວຍເຫຼືອອັນລ້ຳຄ່າຂອງພັກ, ລັດ ແລະ ປະຊາຊົນຈີນໃຫ້ແກ່ລາວ, ໂດຍສະເພາະແມ່ນການຊ່ວຍເຫຼືອອັນໃຫຍ່ຫຼວງຂອງມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ທີ່ໄດ້ຊ່ວຍເຫຼືອຜ່າຕັດແກ່ນຕາຂຸ້ນໃຫ້ແກ່ປະຊາຊົນລາວເປັນຈຳນວນຫຼາຍກວ່າ 5,000 ກໍລະນີ. ໂຄງການຜ່າຕັດແກ່ນຕາຂຸ້ນໄດ້ເລີ່ມຕົ້ນແຕ່ປີ 2019 ຮອດປີ 2025 ໂດຍການເຊັນບົດບັນທຶກລະຫວ່າງກະຊວງສາທາລະນະສຸກແຫ່ງ ສປປ ລາວ ແລະ ມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ. ຜ່ານການຈັດຕັ້ງປະຕິບັດກໍໄດ້ກາຍເປັນໂຄງການຮ່ວມມືທີ່ມີໝາກຜົນສູງ, ໂດຍນຳເອົາໂອກາດອັນສົດໃສໃໝ່ທີ່ຫາໄດ້ຍາກມາໃຫ້ແກ່ປະຊາຊົນລາວບັນດາເຜົ່າຂອງຜູ້ທີ່ມີບັນຫາດ້ານສາຍຕາໄດ້ກັບມາເບິ່ງເຫັນອີກຄັ້ງ. ການຊ່ວຍເຫຼືອໃນຄັ້ງນີ້, ປະຊາຊົນລາວຜູ້ມີພະຍາດແກ່ນຕາຂຸ້ນທີ່ໄດ້ຮັບການຜ່າຕັດດີແລ້ວ ຈະມີຊີວິດທີ່ດີຂຶ້ນ, ມີອະນາຄົດອັນແຈ່ມໃສ, ຈະປະກອບສ່ວນອັນສຳຄັນເຂົ້າໃນການລົບລ້າງພະຍາດແກ່ນຕາຂຸ້ນ, ກໍຄືວຽກງານສາທາລະນະສຸກຂອງລາວ ໃຫ້ບັນລຸເປົ້າໝາຍໃນການປັບປຸງຄຸນນະພາບຊີວິດຂອງປະຊາຊົນລາວ.